ເຈົ້າໜ້າທີ່ຕຳຫຼວດຂອງຫວຽດນາມໄດ້ເຂົ້າຈັບກຸມສອງຜົວເມຍຊື່ດັງທີ່ມັກອວດລ່ຳອວດລວຍລົງໃນໂຊຊຽວຂອງຫວຽດນາມ ທີ່ພົວພັນກັບເລື່ອງຂອງການຜະລິດສິນຄ້າປອມ ແລະ ຂາຍຄຣີມກັນແດດປອມ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ກຳລັງເປັນກະແສໃນເພື່ອນບ້ານຂອງເຮົາ ກໍຄືຢູ່ທາງຝັ່ງຫວຽດນາມ, ເພາະວ່າໃນປັດຈຸບັນພາບນີ້ຖືວ່າຂຶ້ນຟີດໜັກທີ່ສຸດຂອງຫວຽດນາມ ແລະ ໃນບ້ານເຮົາກໍມີການແຊຂ່າວນີ້ເຊັ່ນກັນ, ເພາະວ່າສອງຄົນທີ່ຖືກຈັບໃນພາບກໍຄືເປັນຄົນດັງ ກໍຄືເປັນນັກຮ້ອງຂອງຫວຽດນາມ. ເຊິ່ງວ່າເນື້ອໃນຂອງຂ່າວນີ້ເນາະ ກໍຄືເຈົ້າໜ້າທີ່ຂອງຫວຽດນາມໄດ້ເຂົ້າຈັບຕົວນັກຮ້ອງຊື່ດັງຂອງຫວຽດນາມ ກໍຄື ດານ ດີບັງ ມີສ່ວນພົວພັນກັບເຄືອຂ່າຍເລື່ອງຂອງການຜະລິດສິນຄ້າປອມ ແລະ ຂາຍຄຣີມກັນແດດປອມ ແລະ ກໍມີພຶດຕິກຳເລື່ອງຂອງການອວດລ່ຳອວດລວຍຜ່ານໂຊຊຽວຂອງຫວຽດນາມ. ເຊິ່ງວ່າຕົ້ນເລື່ອງຂອງຂ່າວກໍຄືມາຈາກແຟນເພຈຂອງຫວຽດນາມ ແຕ່ວ່າແປເປັນພາສາລາວໂດຍໜັງສືພິມລາວພັດທະນາ. ວັນທີ 6 ພະຈິກ ປີ 2025 ສຳນັກຂ່າວ vietnamnet.vn ເນາະ ເຈົ້າໜ້າທີ່ຫວຽດນາມໄດ້ຈັບຕົວຂອງນັກຮ້ອງຊື່ດັງຂອງຫວຽດນາມ ກໍຄື ດານ ດີບັງ ກ່ອນທີ່ຈະຖືກເຈົ້າໜ້າທີ່ກັກຕົວສອງຜົວເມຍມະຫາເສດຖີ ກໍຄືມີທ້າວ ຫງວຽນ ກວັກ ວູ ແລະ ກໍນັກຮ້ອງ ດານ ດີບັງ ກໍຄືມີຊື່ສຽງໂດ່ງດັງໃນເມື່ອກ່ອນ. ທັງສອງຄົນນີ້ມັກອວດລ່ຳອວດລວຍ ກໍຄືຖ່າຍຮູບຄູ່ກັບລົດຫຼູ ແລະ ກະການໃຊ້ຊີວິດແບບຟຸມເຟືອຍ ໄລຟ໌ສະໄຕລ໌ແບບສັງຄົມຊັ້ນສູງຂອງຫວຽດນາມ ແລະ ກໍມັກຈະອວດຄວາມລ່ຳລວຍເປັນປະຈຳຕໍ່ເນື່ອງ ກໍຄືຖ່າຍຮູບຄູ່ກັບລົດຫຼູ ແລະ ກະຂອງແບຣນເນມຕ່າງໆ ລົງໃນໂຊຊຽວຂອງຕົນເອງ. ສຳລັບລົດຫຼູທີ່ທັງສອງຄົນມັກຈະຖ່າຍກໍຄືມີ McLaren 720S Spider ແລະ ກະມີ Lamborghini Huracan LP 610-4 Lamborghini Urus Performance ແລະ ກະມີ Bentley Bentayga EWB Azure ແລະ ກະ Mercedes-Benz AMG G63 ແລະ ກະ Porsche Taycan ເນາະ ທີ່ວ່າເປັນລົດທີ່ພວກເຂົາມັກຈະຖ່າຍອວດລົງໃນໂຊຊຽວຂອງຫວຽດນາມ. ລວມທັງໝົດທີ່ວ່າເຂົາເຈົ້າມັກຖ່າຍ ມູນຄ່າໜ້າຈະຫຼາຍຮ້ອຍຕື້ດົງຫວຽດນາມ. ເຊິ່ງວ່າໃນປັດຈຸບັນເຈົ້າໜ້າທີ່ຕຳຫຼວດຂອງແຂວງດົງນາຍ ສສ ຫວຽດນາມ ພວມດຳເນີນການສືບສວນສອບສວນຫາຜູ້ຮ່ວມຂະບວນການ ແລະ ໄດ້ກັກຂັງຊົ່ວຄາວທ້າວ ຫງວຽນ ກັກ ວູ ແລະ ກະນັກຮ້ອງຊື່ດັງ ດານ ດີບັງ ພ້ອມດ້ວຍຜູ້ຮ່ວມຂະບວນການອີກສອງຄົນ ເນື່ອງຈາກວ່າມີສ່ວນພົວພັນກັບເຄືອຂ່າຍຜະລິດ ແລະ ກະຂາຍຄຣີມກັນແດດປອມໃນປະເທດຫວຽດນາມ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆເນາະ ເຊິ່ງວ່າຕອນນີ້ຖືວ່າເປັນກະແສມາແຮງໃນປະເທດຫວຽດນາມ ເພາະວ່າຫຼາຍຄົນກະຄ່ອນຂ້າງທີ່ຈະ ຊິວ່າຈັ່ງໃດ ອິດສາໃນເລື່ອງຂອງຄວາມລ່ຳຄວາມລວຍ ເພາະວ່າສອງຄົນນີ້ມັກຈະຖ່າຍຮູບກ່ຽວຂ້ອງກັບຂອງແບຣນເນມ ແລະ ກະລົດຫຼູ ຫຼືວ່າຊຸບເປີຄາຕ່າງໆ ລົງໃນໂຊຊຽວຂອງຫວຽດນາມເປັນປະຈຳ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນຮູ້ຈັກພວກເຂົາເປັນຢ່າງດີ. ແຕ່ພໍເກີດເປັນຂ່າວຖືກຈັບໃນລັກສະນະແບບນີ້ ກໍຄືເກີດການວິພາກວິຈານຄ່ອນຂ້າງທີ່ຈະໜັກ. ເວົ້າງ່າຍໆ ກໍຄືຄົນເຂົ້າມາຊົມນຳໜ້າຄ່ອນຂ້າງທີ່ຈະຫຼາຍ ເທົ່າທີ່ໄປໄລ່ອ່ານເບິ່ງຄອມເມັນຂອງຊາວຫວຽດນາມທີ່ເຂົ້າໄປຄອມເມັນເນາະ. ເຊິ່ງວ່າຫວຽດນາມນີ້ເປັນປະເທດທີ່ຂຶ້ນຊື່ເລື່ອງຂອງສິນຄ້າປອມ ແລ້ວກໍມີຂ່າວອອກມາເລື້ອຍໆ ບໍ່ວ່າຈະໃນພາກຂອງຄົນດັງ ຫຼືວ່າຄົນທຳມະດາ ຫຼືວ່າຄົນທີ່ມີຊື່ສຽງໃນແວດວົງບັນເທີງ ກໍຖືວ່າມີຂ່າວ. ເພາະວ່າກ່ອນໜ້ານີ້ກໍເກີດຂຶ້ນຄືກັນກັບຄົນດັງ ກໍຄືດີເຈເງິນເນາະ. ດີເຈເງິນນີ້ຖືວ່າເປັນດີເຈລະດັບໂລກ ເພາະວ່າຄົນຮັບຮູ້ໄປທົ່ວໂລກ ກໍຄືເລື່ອງຂອງການແຕ່ງໂຕຄ່ອນຂ້າງທີ່ຈະເປັນເອກະລັກ ແລະ ກໍເປັນຢູນິກ. ສະນັ້ນຈຶ່ງກາຍເປັນຄົນດັງໃນໂຊຊຽວ ໂດຍສະເພາະໃນກຸ່ມໄວລຸ້ນທີ່ມັກເລື່ອງລາວທີ່ເປັນການແຕ່ງໂຕແບບແນວແຟນຕາຊີ ແຕກຕ່າງຈາກດີເຈທົ່ວໄປ. ໂດຍປົກກະຕິທົ່ວໄປເນາະ ດີເຈກໍຈະແຕ່ງໂຕແບບອອກໂປ້ ອອກເຊັກຊີໜ້ອຍໜຶ່ງ, ແຕ່ວ່າດີເຈເງິນ 98 ຂອງຫວຽດນາມນີ້ຈະແຕກຕ່າງ ກໍຄືຈະແຕ່ງໂຕເຊັກຊີບວກກັບແຟນຕາຊີ. ສະນັ້ນຈຶ່ງເຮັດໃຫ້ກາຍເປັນຄົນດັງ ແຕ່ມາຖືກຈັບເຊັ່ນກັນເນາະ ກໍຄືຜະລິດສິນຄ້າ ແລະ ຈຳໜ່າຍສິນຄ້າປອມ, ສ່ວນໃຫຍ່ຈະເປັນຢາລົດຫຸ້ນ ສຳລັບດີເຈເງິນ 98 ເນາະ. ເຊິ່ງວ່າກາຍເປັນຂ່າວໂດ່ງດັງ ແລະ ເຮົາເອງກໍນຳສະເໜີໄປສອງ EP ກ່ອນໜ້ານີ້ເນາະ ເພາະວ່າເປັນຂ່າວທີ່ໄດ້ຮັບຄວາມສົນໃຈຈາກສັງຄົມທັງພາຍໃນ ແລະ ຕ່າງປະເທດ. ຖ້າມັນເປັນແບບນີ້ເນາະ ສິນຄ້າຫວຽດນາມນີ້ກະມັນບໍ່ຄ່ອຍໜ້າໃຊ້ປານໃດໃນສາຍຕາຂອງຄົນທົ່ວໄປ ແມ້ແຕ່ຄົນຫວຽດນາມເອງ, ເພາະວ່າຂະໜາດຄົນດັງນີ້ນະ ເຂົາກະເປັນເປົ້າຂອງການກວດສອບຢູ່ແລ້ວ, ບໍ່ວ່າສະຖານະການເງິນ, ຄວາມລ່ຳລວຍ, ທີ່ໄປທີ່ມາຂອງເງິນ ຫຼືວ່າສິນຄ້າທີ່ເຂົາເຈົ້າຂາຍ ມັນກະເປັນທີ່ຈັບຈ້ອງຢູ່ແລ້ວ ແລະ ກະຖືກກວດສອບໄດ້ງ່າຍ. ແຕ່ວ່າເຂົາເຈົ້າຍັງກ້າທີ່ຈະປອມແປງ ແລະ ກະເອົາສິນຄ້າທີ່ບໍ່ໄດ້ມາດຕະຖານມາຈຳໜ່າຍໃຫ້ແຟນຄລັບຂອງເຂົາເຈົ້າເອງເນາະ. ສະນັ້ນກະເຮັດໃຫ້ກະສົມຄວນແຫຼະທີ່ຈະຖືກຈັບ ແລະ ກະສັງຄົມກະຄ່ອນຂ້າງທີ່ຈະປະນາມຫຼາຍ ເພາະວ່າເປັນຄົນດັງ ແຕ່ວ່າມາເຮັດຜິດ ກໍຄືເອົາປຽບຜູ້ບໍລິໂພກ ແລະ ກະເຮັດໃຫ້ສິນຄ້າທີ່ໃຊ້ຄ່ອນຂ້າງທີ່ຈະມີຄວາມອັນຕະລາຍກັບຜູ້ບໍລິໂພກນຳດ້ວຍເນາະ. ອັນນີ້ຈົບໄປສຳລັບ ຂ່າວດັງທີ່ວ່າເກີດຂຶ້ນທາງເພື່ອນບ້ານຂອງເຮົາ ກໍຄືຫວຽດນາມ. ແລະ ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືອັບເດດເລື່ອງຂອງຄວາມເສຍຫາຍຈາກພາຍຸ ກໍຄືພາຍຸຄາເມກິທີ່ວ່າເກີດຂຶ້ນໃນປະເທດຟີລິບປິນ. ເພາະວ່າຊ່ວງນີ້ເຮົາເອງກະໄດ້ເຫັນຫຼາຍເລື່ອງຂອງຄວາມເສຍຫາຍທີ່ເກີດຂຶ້ນຈາກໄພນ້ຳຖ້ວມທີ່ມາຈາກພາຍຸໃນປະເທດຟີລິບປິນ. ອັນນີ້ກໍຄືໜ້າເຫັນໃຈເນາະ ເພາະວ່າມັນເປັນໄພພິບັດຄັ້ງໃຫຍ່ທີ່ຖືວ່າໃຫຍ່ທີ່ສຸດໃນປີນີ້ກໍວ່າໄດ້. ກໍຄືຕອນນີ້ຍອດຜູ້ເສຍຊີວິດຈາກພາຍຸໄຕ້ຝຸ່ນຄາເມກິໃນປະເທດຟີລິບປິນນີ້ ມັນເກີນ 100 ຄົນໄປແລ້ວ ກ່ອນຈະເຄື່ອນເຂົ້າສູ່ຈັງຫວັດອຸບົນຂອງປະເທດໄທໃນວັນທີ 7 ພະຈິກ ປີ 2025 ກໍຄືມື້ອື່ນເນາະ, ກໍຄືພາຍຸລູກດຽວກັນ ແຕ່ວ່າມາຮອດເຂດເຮົານີ້ອາດຈະມີກຳລັງທີ່ອ່ອນລົງ. ສຳນັກຂ່າວ CNA ລາຍງານຈຳນວນຜູ້ເສຍຊີວິດຈາກພາຍຸໄຕ້ຝຸ່ນຄາເມກິໃນປະເທດຟີລິບປິນ ໄດ້ມີຕົວເລກສູງເກີນ 100 ຄົນໄປເປັນທີ່ຮຽບຮ້ອຍ, ເຊິ່ງວ່າມີການອັບເດດໃນວັນທີ 5 ພະຈິກ ປີ 2025 ກໍຄືມື້ວານນີ້. ໂດຍລັດເຊບູເປັນພື້ນທີ່ທີ່ໄດ້ປະເຊີນກັບເຫດການນ້ຳຖ້ວມທີ່ວ່າຮຸນແຮງທີ່ສຸດໃນປະຫວັດສາດຂອງຟີລິບປິນ. ສ່ວນຜົນກະທົບທີ່ມັນເກີດຂຶ້ນກັບຟີລິບປິນໃນປັດຈຸບັນ ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າພາບມັນປາກົດຕາມສື່. ອິດທິພົນຂອງພາຍຸໄຕ້ຝຸ່ນຄາເມກິໄດ້ເຮັດໃຫ້ເກີດຝົນຕົກໜັກຈົນເກີດແມ່ນ້ຳລົ້ນຕາຝັ່ງ ແລະ ກະເຂົ້າຖ້ວມເມືອງຕ່າງໆໃນລັດເຊບູ. ນ້ຳໄດ້ພັດຊຸເອົາລົດຍົນ, ບ້ານເຮືອນຂອງປະຊາຊົນທີ່ວ່າຕັ້ງຢູ່ແຄມນ້ຳ, ລວມທັງພວກຕູ້ຄອນເທນເນີຕ່າງໆຂະໜາດໃຫຍ່ພັດພາໄປກັບນ້ຳ ແລະ ກໍມີປະຊາຊົນຫຼາຍກວ່າ 800,000 ຄົນທີ່ອາໄສຢູ່ໃນແລວຂອງພາຍຸທີ່ຈະພັດຜ່ານ, ເຊິ່ງວ່າຕ້ອງໄດ້ອົບພະຍົບຢ່າງຮີບດ່ວນໄປສູ່ສະຖານທີ່ທີ່ມັນປອດໄພ. ທ່ານ ຣອນ ຣາມອສ ກໍຄືໂຄສົກລັດຖະບານຂອງລັດເຊບູ ໃຫ້ສຳພາດກັບນັກຂ່າວ AFP ວ່າເຈົ້າໜ້າທີ່ກູ້ໄພໄດ້ເກັບກູ້ຮ່າງຜູ້ເສຍຊີວິດຈາກພື້ນທີ່ນ້ຳຖ້ວມໃນເມືອງລີໂລອັນເນາະ, ເຊິ່ງວ່າເປັນສ່ວນໜຶ່ງຂອງລັດເຊບູໄດ້ອີກ 35 ຄົນ ແລະ ກໍເຮັດໃຫ້ຈຳນວນຜູ້ເສຍຊີວິດໃນລັດນີ້ເພີ່ມຂຶ້ນເປັນ 76 ຄົນແລ້ວ. ໃນຂະນະດຽວກັນ ຢູ່ເທິງເກາະເນກຣອສ ທີ່ວ່າຢູ່ໃກ້ຄຽງ ມີລາຍງານວ່າພົບຜູ້ເສຍຊີວິດຈຳນວນ 12 ຄົນ ແລະ ຍັງບໍ່ລວມຜູ້ທີ່ວ່າສູນຫາຍອີກ 12 ຄົນ. ຫຼັງຈາກທີ່ວ່າຝົນຕົກໜັກຢ່າງໜັກ ແລະ ກໍເກີດນ້ຳໄຫຼຊຸ ກໍຄືມວນນ້ຳມັນໄດ້ເຮັດໃຫ້ເກີດຕົມເນາະ ທີ່ວ່າເກີດຈາກພູເຂົາໄຟທີ່ລະເບີດໃນປີທີ່ຜ່ານມາ ໄດ້ໄຫຼລົງມາທັບບ້ານເຮືອນຂອງປະຊາຊົນ ແລະ ກໍຖ້ວມເຮືອນປະຊາຊົນໃນເທດສະບານເມືອງຄັນລາອັນ. ນອກຈາກນັ້ນ ຍັງມີຜູ້ເສຍຊີວິດຈາກອິດທິພົນຂອງພາຍຸໃນພື້ນທີ່ອື່ນໆທົ່ວປະເທດອີກ 16 ຄົນ. ລວມທັງໝົດລູກເຮືອ ຂໍອະໄພ ລວມທັງລູກເຮືອຫົກຄົນທີ່ວ່າຢູ່ໃນເຮລິຄອບເຕີຂອງກອງທັບຂອງຟີລິບປິນ ທີ່ປະສົບອຸບັດຕິເຫດຕົກໃນລະຫວ່າງການອອກປະຕິບັດການບັນເທົາທຸກ ແລະ ກະຊ່ວຍເຫຼືອຜູ້ປະສົບໄພເມື່ອຫຼາຍວັນກ່ອນ. ຄືເຫດການນ້ຳຖ້ວມໃຫຍ່ໃນລັດເຊບູຄັ້ງນີ້ເກີດຂຶ້ນ ກໍຄືມັນມີກະແສຄວາມບໍ່ພໍໃຈເກີດຂຶ້ນນຳໃນໝູ່ປະຊາຊົນ ຕໍ່ກັບໂຄງການເລື່ອງຂອງການຕ້ານໄພນ້ຳຖ້ວມຂອງລັດຖະບານຟີລິບປິນ, ເຊິ່ງເຊື່ອກັນວ່າໃຊ້ເງິນພາສີຂອງປະຊາຊົນໄປຫຼາຍພັນລ້ານໂດລາສະຫະລັດ, ແຕ່ກັບບໍ່ສາມາດທີ່ຈະຮັບມືກັບເຫດການນ້ຳຖ້ວມໃນຄັ້ງນີ້ ຫຼືວ່າຄັ້ງກ່ອນໆດ້ວຍ. ການເຄື່ອນທີ່ຂອງພາຍຸຄາເມກິທີ່ກຳລັງເຂົ້າສູ່ປະເທດໄທເນາະ ກໍຄືຈະອອກຈາກຟີລິບປິນ ແລະ ກໍເຂົ້າສູ່ປະເທດໄທ, ອາດຈະຂ້າມມາທາງຝັ່ງ ສປປ ລາວ ຂອງເຮົານຳດ້ວຍ. ກົມອຸຕຸນິຍົມ ແລະ ກໍວິທະຍາສາດຂອງໄທ ຂໍອະໄພ ກົມອຸຕຸນິຍົມຂອງໄທໄດ້ອອກປະກາດສະບັບເລກທີ 5 ເລື່ອງຂອງພາຍຸຄາເມກິ ແລະ ກໍຝົນຕົກໜັກເຖິງໜັກຫຼາຍບໍລິເວນປະເທດໄທ ໃນເວລາ 5 ໂມງຂອງວັນທີ 6 ເດືອນ 11 ປີ 2025 ແລະ ຄາດວ່າພາຍຸຈະເຄື່ອນຂຶ້ນຝັ່ງຫວຽດນາມຕອນກາງໃນວັນທີ 6 ຫາວັນທີ 7 ພະຈິກ ປີ 2025 ນີ້ ກ່ອນຈະອ່ອນຕົວລົງ ກໍຄືອ່ອນກຳລັງລົງເປັນພາຍຸໂຊນຮ້ອນ ແລະ ກໍພາຍຸດີເພຣສຊັນ ແລະ ກໍຈະເຄື່ອນເຂົ້າສູ່ຈັງຫວັດອຸບົນລາຊະທານີ ໃນວັນທີ 7 ພະຈິກ ປີ 2025 ທີ່ຈະເຖິງນີ້ ກໍຄືມື້ອື່ນ. ສິ່ງນີ້ຈະເຮັດໃຫ້ພາກອີສານຂອງປະເທດໄທມີຝົນຕົກເພີ່ມຂຶ້ນ ແລະ ກໍຈະມີຝົນຕົກໜັກບາງພື້ນທີ່ ໃນລະຫວ່າງວັນທີ 7 ຫາວັນທີ 9 ພະຈິກ ປີ 2025 ແລະ ອາດຈະຕົກມາຮອດຝັ່ງ ສປປ ລາວ ນຳບາງສ່ວນເນາະ ເພາະວ່າເປັນພື້ນທີ່ຕິດກັນ. ອັນນີ້ກໍຄືຜົນກະທົບທີ່ມັນເກີດຂຶ້ນເນາະ ຢູ່ໃນຟີລິບປິນເພື່ອນບ້ານຂອງເຮົາ, ເພາະວ່າຊ່ວງນີ້ກໍຖືວ່າເຫັນພາບມັນປາກົດຕາມໂຊຊຽວຫຼາຍ ແລະ ກໍເຫັນອົກເຫັນໃຈເນາະ, ແຕ່ເຮົາເອງກໍເຮັດຫຍັງບໍ່ໄດ້ ກໍຄືມີແຕ່ສົ່ງກຳລັງໃຈໃຫ້, ເພາະວ່າຄວາມເສຍຫາຍໃນປີນີ້ມັນຄ່ອນຂ້າງທີ່ຈະໜັກໜ່ວງ, ຖືວ່າເປັນຄັ້ງປະຫວັດສາດຄັ້ງໜຶ່ງຂອງຟີລິບປິນກໍວ່າໄດ້, ເພາະວ່າກ່ອນໜ້ານີ້ເຮົາເອງກໍຈະເຫັນຢູ່ຝັ່ງຫວຽດນາມ, ແຕ່ວ່າຕອນນີ້ຟີລິບປິນຖືວ່າໜັກສຸດ. ຄືຜົນກະທົບຈາກພາຍຸຄາເມກິ ຍັງແກ້ບໍ່ແລ້ວສຳລັບຟີລິບປິນໃນປັດຈຸບັນ, ແຕ່ວ່າພາຍຸໃໝ່ກຳລັງກໍ່ໂຕ ແລະກະເຄື່ອນເຂົ້າມາໃກ້ຟີລິບປິນອີກຮອບໜຶ່ງ ກະຄືເປັນເຄາະກຳ ຂໍອະໄພ ເຄາະຊ້ຳກຳຊັດເນາະ, ເພາະວ່າພາຍຸເກົ່ານີ້ສ້າງຜົນກະທົບ ແຕ່ວ່າຍັງແກ້ບໍ່ແລ້ວໃນປັດຈຸບັນ, ແຕ່ວ່າພາຍຸໃໝ່ກຳລັງຈະເຂົ້າມາ ກະຄືພາຍຸຟົງວອງເນາະ ກຳລັງກໍ່ໂຕ ແລະກະອາດຈະເພີ່ມທະວີຄວາມຮຸນແຮງເປັນຊູເປີໄຕ້ຝຸ່ນ, ຄາດວ່າຈະເຄື່ອນຂຶ້ນຝັ່ງລູຊອນ ປະເທດຟີລິບປິນ ໃນວັນທີ 10 ພະຈິກ ປີ 2025. ອຸຕຸນິຍົມຂອງຟີລິບປິນເຕືອນວ່າ ສະພາບອາກາດອາດຈະເລີ່ມແປປວນໃນວັນທີ 9 ເດືອນ 11 ປີ 2025 ແລະກະວັນທີ 10 ຫາວັນທີ 11 ພະຈິກ ປີ 2025 ອາດຈະມີພາຍຸຮຸນແຮງ ແລະກະອັນຕະລາຍເຖິງຊີວິດ ຢູ່ພື້ນທີ່ຂອງລູຊອນເໜືອ, ລູຊອນກາງຂອງຟີລິບປິນ ແລະກະຍັງມີຄວາມສ່ຽງສູງຕໍ່ກັບການເກີດຄື້ນຍັກ ຫຼືວ່າຊູນາມິຂະໜາດນ້ອຍຊັດເຂົ້າຝັ່ງ ທີ່ຈະເຮັດໃຫ້ນ້ຳຖ້ວມຊາຍຝັ່ງຢ່າງຮຸນແຮງກັບພື້ນທີ່ທີ່ຢູ່ຕິດກັບຊາຍຝັ່ງ ຫຼືວ່າຕົວເມືອງທີ່ຢູ່ຕິດກັບຊາຍຝັ່ງ. ນອກນັ້ນ, ອຸຕຸນິຍົມຂອງຟີລິບປິນຍັງໄດ້ແນະນຳປະຊາຊົນໃຫ້ຕິດຕາມຂ່າວສານຢ່າງໃກ້ຊິດ, ຍ້ອນການຄາດຄະເນອາດມີການປ່ຽນແປງໄດ້ຕະຫຼອດເວລາ. ສະນັ້ນເນາະ, ຕ້ອງໄດ້ຕິດຕາມກົມອຸຕຸນິຍົມໃນການອັບເດດເລື່ອງຂອງການເຄື່ອນໂຕຂອງພາຍຸຢ່າງຕໍ່ເນື່ອງ ເພື່ອກຽມຮັບມື ແລະກະຫຼຸດຜ່ອນກັບຜົນກະທົບທີ່ອາດຈະເກີດຂຶ້ນຊ້ຳກັບຊາວຟີລິບປິນ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເຮົາເກັບມາເລົ່າສູ່ຟັງ, ເພາະວ່າຕອນນີ້ເຮົາເອງເຫັນລະພາບນະ ເຫັນລະມັນເກີດຂຶ້ນຮຸນແຮງ ແລະກະຄາເມກິນີ້ຍັງບໍ່ທັນແລ້ວເທື່ອເນາະ, ແຕ່ວ່າພາຍຸຟົງວອງນີ້ຈະເຂົ້າມາຕື່ມອີກ, ສະນັ້ນຕ້ອງໄດ້ກຽມຮັບມືສອງຊັ້ນເນາະ, ກໍຄືບັນຫາມັນເກີດຢູ່ແລ້ວ ແຕ່ວ່າພາຍຸໃໝ່ກຳລັງຈະເຂົ້າມາ, ອັນນີ້ກໍບໍ່ຮູ້ວ່າຈະຊ່ວຍແນວໃດເນາະ, ກໍຄືມີແຕ່ສົ່ງກຳລັງໃຈຢ່າງດຽວເນາະ ແລ້ວກໍຕິດຕາມຂ່າວເອົາໃຈຊ່ວຍທຸກໆຄົນເນາະ, ຢາກໃຫ້ທຸກຄົນເຄື່ອນຍ້າຍໄປສູ່ຈຸດທີ່ມັນສູງຂຶ້ນ, ເພາະວ່າພາຍຸມາຍາມໃດມັນກະເອົາເລື່ອງນ້ຳຖ້ວມມາພ້ອມ, ເພາະວ່າຢູ່ໃກ້ກັບຊາຍຝັ່ງແດ່ສຳລັບຟີລິບປິນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.